ເຈົ້າ ຍາດອກໄນ ບັອກ ຫາແຫມັນລັກ ໄນ ອັນໄນ ໄນບັອກ ອັນໄນ ນະ ດຽວ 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 ພາສາໃໝ່ດຽວ ອໍ ບໍ່ນະວ່າ ອັນບ້ານເຮົາຂຶ້ນກັບບ້ານອີ່ຫຍັງບໍ່ເດ້ ເມືອງ ບ້ານໂອ້ຍຕະລະຕີບ ເມືອງນອງ ໂອ້ ບ້ານຕະລະຕີບ ໂອ້ຍຕະລະຕີບ ໂອ້ຍ ໂອ້ຍຕະລະຕີບ ໂອ້ ບ້ານໂອ້ຍຕະລະຕີບ ຖືວ່າເຮົາເດີນທາງປອດໄພ ແຕ່ວ່າເຮົາເດີນທາງມາຮອດຈຸດນີ້ຈະເປັນຊົນນະບົດຢູ່ເມືອງນອງ ແຂວງສະຫວັນນະເຂດແລ້ວ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ໜ້າຮັກ ຕອນນີ້ຄົມຢູ່ທີ່ໝູ່ບ້ານກິລິໃຫຍ່ ເມືອງສະໝວຍ ແຂວງສາລະວັນນະ ຫຼັນປາກສະຫຼັນ ເອົາໆ ທຸກຄົນ ຕອນນີ້ຄົມກຳລັງເດີນທາງອີກເນາະ ທຸກຄົນກໍຊິວ່າ ໂອ້ ຄົມບໍ່ໄດ້ຢູ່ເຮືອນຢູ່ຊານ ບໍ່ໄດ້ຢູ່ນຳລູກນຳເມຍ ກໍປະມານນີ້ໄດ໋ເນາະ ຢາກໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນເຂດຊົນນະບົດ ວິຖີຊີວິດຊາວບ້ານເພິ່ນ ແລ້ວກະທຳມະຊາດທີ່ສວຍໆງາມໆ ມື້ນີ້ກະນີ້ພ້ອມດ້ວຍອ້າຍໂນດ ຫຼືວ່າບ່າວໂນດພາເລາະນັ້ນເອງ ມື້ຄືນນີ້ເພິ່ນກໍໄປນອນເຮືອນເຮົາເດ້ ໄປນອນບ້ານເຮົາ ເອົາໆ ເປັນພີ່ນ້ອງກັນ ບັນຍາກາດດີທີ່ສຸດ ນີ້ເຮົາຂ້າມໄປຂ້າມມາແຕ່ລະເທື່ອ ອັນນີ້ຄືເຮົາຊິໄປບ້ານຂ້າງໜ້າເດີທຸກຄົນເນາະ ພຸ້ນ ເປົ້າໝາຍເຮົາໃນຂ້າງໜ້າກໍຄືຊົນນະບົດທີ່ຕິດຊາຍແດນລາວຫວຽດນາມ ແຕ່ວ່າເຮົາຊິໄປເມືອງນອງເນາະ ໄປກັບຄຸຍ ນີ້ຄົນມັກເລາະ ນີ້ລົດລາງພາຫະນະນີ້ ເອົາອີຫາງນີ້ໄປກ່ອນ ເຊື່ອວ່າອີກ 40-50 ປີຂ້າງໜ້າກໍຊິໄດ້ຄັນໃໝ່ແຫຼະ ດົນໂພດ ດົນໂພດວ່າ ອັນນີ້ຄືລົດອີຫາງ ເທົ່າກ່ອນ ລົດຄຸຍຄົນມັກເລາະເດ້ ເອົາ ຄົມບໍ່ມີລົດຈັກ ຫາແປງແດ່ຄຸຍເອີຍ ນີ້ ຕົວນີ້ກໍແຕກເບິດເລີຍ ມີແຕ່ລຸຍກັບລຸຍ ອ້າວ ແລະສ່ວນຕົວນີ້ກໍຄືຍານພາຫະນະຂອງອ້າຍໂນດພາເລາະ ແມ່ນ ນີ້ ເອົາ ສາຍຄູ່ໃຈເດີນທາງຊຽງຂວາງ ສະຫວັນນະເຂດ ເຢ້ ຊຽງຂວາງ ສະຫວັນ ສາລະວັນ ສະຫວັນ ສາລະວັນ ປາກເຊ ອັດຕະປືໄປໝົດມາແລ້ວຄັນນີ້ ຜ່ານການໃຊ້ງານຫຼາຍເຕີບຢູ່ ເອົາ ເຮົາຊິພົບພໍ້ພຸ້ນລະ ຍັງມີອີກບ່ອນໜຶ່ງທີ່ເຮົາຕ້ອງຂ້າມນ້ຳທຸກຄົນ ຄືນ້ຳເຊເດ້ ອັນນີ້ເຮົາຕ້ອງຂ້າມນ້ຳໄປຈັ່ງຊີ້ ແລ້ວກໍໄປຮອດບ້ານເຊ ຮອດບ້ານອີ່ຫຍັງກໍແລ້ວແຕ່ ໄປທາງພຸ້ນເນາະ ເອົາ ບາງທີເຮົາຊິເບິ່ງວິຖີຊີວິດຢູ່ບ້ານເຊກໍແລ້ວກັນເນາະ ຕາມຕົວຈິງ ໄປ ເອົາ ຫຼັງຈາກເຮົາຂ້າມນ້ຳເຊໂປນ ທາງບ້ານຄົມກໍຊິຂ້າມນ້ຳເຊອັນນີ້ອີກ ຍັງມີອີກຫຼາຍເຊ ເອົາ ບັດນີ້ຄືຊິບໍ່ມີນ້ຳແລ້ວ ມີແຕ່ຂຶ້ນພູໄປທາງພຸ້ນເນາະ ໄປເມືອງນອງແລ້ວກໍໂຄ້ງໄປພຸ້ນ ເອົາ ໄປເລີຍທຸກຄົນ ໂອ້ ຂ້າມເຊແລ້ວ ເອົາ ເວົ້າໄດ້ ລົມໄດ້ ອຶບ ອຶບ ເອີ ອຶບ ເອີ ນ້ຳກະຕື້ນຢູ່ໄດ໋ທຸກຄົນເນາະ ນ້ຳຕື້ນໆໜຶ່ງ ຂ້າມໄປໄດ້ງ່າຍຢູ່ ໂອ້ໂຫ ອຶບ ເອົາ ເອົາ ອຶບ ອຶບ ໂອ້ ຖືວ່າປອດໄພຢູ່ ອຶບ ອຶບ ນີ້ປອດໄພແລ້ວ ແຕ່ວ່າເສັ້ນທາງທາງນີ້ຍາກເລີຍ ເອົາ ນີ້ ນີ້ ບ່າວໂນດນຳຫຼັງ ໂອ້ໂຫ ແຕ່ກ່ອນນີ້ຍັງດີເດ້ທຸກຄົນ ໂອ້ໂຫ ຍາກຫຼາຍເນາະ ເສັ້ນທາງຂຶ້ນພູ ຂຶ້ນປ່າ ຂຶ້ນຜາ ຂຶ້ນດົງ ເສັ້ນທາງມັນກະບໍ່ໄດ້ຍາກປານໃດ ແຕ່ວ່າມັນຮົກເນາະ ປະຈຳ ໂອ້ ຢ້ານນ້ຳເດ້ ໄດ້ບໍ່? ໄດ້ ໄດ້. ຕົກຄອງແລ້ວ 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 ໄປ ໄປ. ນີ້ ຍົກ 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 ຍົກ. ມັນຫົກຊື່ໆ ບໍ່ໄດ້ຍາກດອກ. ໂອ້ ເສັ້ນທາງກ່ອນ. ນ້ຳຫ້ວຍນີ້. ໂອ້ ໂອ້ ອຶບ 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 ໂອ້ ໂອ້. ໂຊເຟີລົດນີ້ບໍ່ທຳມະດາເດີ ສຸດຍອດ. ເອົາ ເອົາ ນີ້ ບ່າວໂນດກໍສຸດຍອດເນາະ. ສ່ວນຫຼາຍບ່າວໂນດນີ້ມັກອັນນ່າ ຂີ່ທາງທົ່ງພຽງ ເຮົາມາເຈີທາງນີ້ນະ ພາລາວໄປແບບທາງຍາກໆແດ່. ແຕ່ສຳລັບຄຸຍນີ້ທຳມະດາລາວວ່າ ຊິວໆ ເພາະວ່າລາວເຄີຍໄປທາງຍາກກວ່ານີ້ກໍຍັງເຄີຍ ຈົນບໍ່ມີເສັ້ນທາງໄປຫວ່ານເຂົ້ານີ້ ເສັ້ນທາງນີ້ເຂົາປະແລ້ວ ທີມງານຊຸມເຮົາບຸ. ຢ້ານແຕ່ຢ່າງດຽວຕອນນີ້ ຢ້ານບ່ອນໃດທີ່ມີຫ້ວຍແລ້ວກັນ ມັນຊິຂາດເນາະ. ແມ່ນ ທາງມັນຂາດ ແມ່ນ ໄປບໍ່ໄດ້. ໂອ້ຍ ອີຫຍັງ ອີຫຍັງກັດເຮົາ? ອ້າວ ຕອນນີ້ເລີ່ມເຫັນເສັ້ນທາງງາມໆແລ້ວ. ໂອ້ ນ້ຳຫ້ວຍຕົວນີ້ຄັກເລີຍ. ຫຼັງຈາກທີ່ເຮົາບຸກປ່າບຸກດົງ ເລີ່ມງາມແລ້ວທຸກຄົນ. ຫວັງວ່າເສັ້ນທາງງາມຕະຫຼອດເລີຍບາດນີ້. ທາງທີ່ເຂົາເຈົ້າອະນາໄມ ເຂົາເຈົ້າເຮັດດີໆ. ເອົາ ທຸກຄົນ ຫຼັງຈາກທີ່ຄົມ ແລ້ວກະຄຸຍ ແລ້ວກະບ່າວໂນດພາເລາະ ຄົມພາເພິ່ນບຸປ່າບຸດົງ ໂອ້ຍ ນີ້ ຈັກແມ່ນຫຍັງເກາະໜ້າເກາະຕາເລີຍເນາະ. ແທ້ຈິງເຮົາບັນທຶກນີ້ ການເດີນທາງຫຼາຍເຕີບເລີຍທຸກຄົນ ແຕ່ວ່າເຮົາຢ້ານມັນເບື່ອໃຫ້ທຸກຄົນເນາະ ແລ້ວກໍເລີຍຕັດເອົາສັ້ນໆ. ຄືມື້ເຊົ້ານີ້ຄົມອອກຈາກບ້ານແຕ່ເຊົ້າເດ້ ຫວ່າງປະມານ 8 ໂມງ ຕອນນີ້ 11 ໂມງແລ້ວ. ໂອ້ ມາຮອດນີ້ 11 ໂມງ. ຫຼັງຈາກຮອດບ້ານແລ້ວກໍມີນ້ຳເຊ ແລ້ວກໍມີນ້ຳເຊໂປນອີກ ຢູ່ຂ້າມບ້ານເຊພຸ້ນແຫຼະທຸກຄົນເນາະ. ເ ຮົາລັດມາທາງພີ້ເລີຍ ເພາະວ່າບ່າວໂນດເພິ່ນລືມພາສະປອດ ແລ້ວກໍເລີຍບໍ່ໄດ້ຂ້າມໄປທາງດ່ານຫວຽດນາມ ແລ້ວກໍອອກເມືອທາງລາວບາວພຸ້ນເລີຍເນາະ. ແລ້ວກໍເລີຍຕ້ອງໄດ້ໄປທາງລັດທາງນີ້ ແລ້ວກໍນ້ອຍຄົນຈະທ່ຽວໄປທ່ຽວມາ ບ່ອນລະຫວ່າງກາງທີ່ທຸກຄົນເຫັນເນາະ ມັນກໍຊິຍາກ ແລ້ວກໍແທ້ຈິງທາງກໍໄປໄດ້ຢູ່ເນາະ ລົດຈັກນີ້ໄປໄດ້ ແຕ່ວ່າມັນຮົກຫຼາຍເນາະ ບໍ່ວ່າໃບໄມ້ໃບ ເລື່ອງນ້ຳອີ່ຫຍັງເກາະຫູເກາະຕາເຮົາ. ເອົາ ຖືວ່າເຮົາເດີນທາງປອດໄພ ແຕ່ວ່າເຮົາເດີນທາງມາຮອດຈຸດນີ້ຈະເປັນຊົນນະບົດຢູ່ເມືອງນອງ ແຂວງສະຫວັນນະເຂດແລ້ວ. ໃນໝູ່ບ້ານນີ້ໜ້າຈະຂຶ້ນກັບໝູ່ບ້ານຕາລະຕີບໄດ໋. ພາສາບ້ານຕາລະຕີບນີ້ເປັນພາສາກາໄນເນາະ ຊົນນະບົດຢູ່ນີ້. ຂ້າມຝັ່ງນີ້ຈະເປັນຊາຍແດນ ຫຼືວ່າຂ້າມທາງນັ້ນນະ ຈະເປັນຫວຽດນາມ. ໜ້ອຍໜຶ່ງນີ້ນະ ຂ້າມພູໜ້ອຍໜຶ່ງອັນນີ້ນະ ໂນນໆນີ້ ລົງໄປຫັ້ນເປັນຊາຍແດນລາວຫວຽດນາມ. ເອົາ ນີ້ວິວທິວທັດທີ່ງາມໆ ທຸກຄົນໄດ້ຮັບໄດ້ຊົມຕັ້ງແຕ່ການເດີນທາງແຕ່ບ້ານຄົມຊົນເຜົ່າກະໂດ ຈົນມາຮອດໃນໝູ່ບ້ານເພິ່ນອີກ ໃນເຮືອນເພິ່ນອີກ. ໂອ້ຍ ງາມໆ ທຸກຄົນເອີຍ. ບໍ່ແນ່ໃຈວ່າເພິ່ນຊິໃຫ້ຖ່າຍຫຼືບໍ່ເນາະ ເຮົາກໍບໍ່ໄດ້ໄປຂໍກ່ອນເນາະ. ໄປເລີຍບາດນີ້. ເອົາ ປ້າ ວິວທຳມະຊາດນີ້ງາມໆເລີຍ ພູນີ້ ໄປຮອດທາງພຸ້ນຍັງເປັນລາວເຮົາຢູ່ເນາະ ປ່າໄມ້ກໍອຸດົມສົມບູນ ງາມໆເລີຍເນາະ. ໂອ້ ສຸດຍອດ. ຢູ່ນີ້ເຮົາເຫັນສອງສາມຄອບຄົວ ເຂົາເຈົ້າບໍ່ໄດ້ມີໄຟຟ້າ ແຕ່ວ່າເຂົາເຈົ້າໃຊ້ແບບໄຟແຜ່ນແສງໂຊລາເຊວ ສາກໝໍ້ໄຟເອົາ. ນີ້ໄປເມືອງນອງເລີຍ. ບໍ່ຮູ້ວ່າຈັກຫຼັກ ແຕ່ນີ້ໄປເມືອງນອງຍັງໄກເດ້ເນາະ ໄປເມືອງນອງ. ຖ້າວ່າຂຶ້ນມາທາງພີ້ກະໄປເມືອງສະໝວຍ ແຂວງສາລະວັນ. ນີ້ທີມງານເຮົາ ຄືວິວທຸກຄົນເຫັນນີ້ເນາະ ງາມໆ. ເອົາ ຖ້າຢາກອອກຫວຽດກໍໄປທາງນີ້ເນາະ ແຕ່ວ່າບໍ່ມີດ່ານ ໄປບໍ່ໄດ້. ນີ້ ນີ້ເຮືອນຊານບ້ານແປ້ນເພິ່ນ ໜ້າຈະເປັນຈັກຕົ້ນອີ່ຫຍັງເພິ່ນປູກນີ້ ງາມເນາະ. ຖ້າເວລາມັນເປັນດອກນີ້ ງາມໆເດ້. ເຂົາເຈົ້າເອີ້ນຕົ້ນອີ່ຫຍັງບໍ່ເດ້ທຸກຄົນ? ນີ້ ປາໂທ້ ເພິ່ນບໍ່ມີໄຟຟ້າ ແຕ່ວ່າເພິ່ນມີໂທລະທັດເບິ່ງ ແລະ ເນື່ອງຈາກວ່າເພິ່ນໃສ່ແຜ່ນແສງໂຊລາເຊວໃຫຍ່ໆ ທີ່ເພິ່ນສາກ ນີ້ ສາຍນີ້ເພິ່ນສາກ ຖືວ່າໄຕ້ໄດ້ ສາກໂທລະສັບໄດ້ ເບິ່ງໂທລະທັດຊີດີໄດ້. ໂອ້ ແນມວິວທາງນີ້ ແນມໄປເບິ່ງຫວຽດນາມ. ຄວາມສູງຢູ່ນີ້ໜ້າຈະປູກກາເຟພໍພຽງໄດ໋ເນາະ. ຄັກສຸດຍອດເລີຍ ທຳມະຊາດເພິ່ນນີ້. ປາໂທ້ ເບິ່ງ ເຂົາເຈົ້າລ້ຽງແບ້ ລ້ຽງແພະ ແລ້ວກໍລ້ຽງງົວມາທາງນີ້. ນີ້ງົວເພິ່ນ. ໄດ້ຍິນສຽງເຂົາເຈົ້າຢູ່ໃນພຸ້ນ. ເຂົາເຈົ້າຢູ່ໃນແລ້ວກໍບໍ່ຢາກຂຶ້ນເນາະ. ຖ້າວ່າເຂົາເຈົ້າອອກມານອກນີ້ ເຮົາຊິລົມຢູ່, ແຕ່ວ່າເຮົາຂຶ້ນໄປໃນໂດຍທີ່ເຮົາບໍ່ຮູ້ຈັກນີ້ ມັນບໍ່ສົມຄວນເດ້ທຸກຄົນນະ, ມັນບໍ່ເໝາະສົມ. ເອົາ ໂອ້ ລູກໝາເພິ່ນຕາແພງແທ້. ຜົມເປັນຄົນທີ່ຮັກໝາເດ້ເນາະ. ໂອ້ ຮັກແພງໝາ. ທາງນີ້ຈະຫຍ້າຂຽວໆ ໄດ້ຍິນສຽງທຳມະຊາດ ກໍຄືສຽງນົກນີ້ຮ້ອງ. ໝົດເທົ່ານີ້ແຫຼະຄວາມສຸກບ້ານເພິ່ນທຸກຄົນເນາະ. ໂອ້ ມາເບີຢູ່ຕະບໍ່? ບັນຊວນແຕ່ຢະ. ໂອ້ ເກີ ແຕ່ຕຸມວຍ. ບໍ່ເບລາໂປະເລື່ອງເຍົາຕິ. ຮະ? ເຕ ເຍົາເຕ. ໂອ້ ເພິ່ນອອກມາແລ້ວ. ເອົາມາຕະຕະດຸງ ເອົາມາຕະ. ຣະໂລ ຣະໂລ ພັກຜ່ອນ. ເພິ່ນພັກຜ່ອນທຸກຄົນເອີຍ. ນີ້ ອີ່ມາເຢີເຕ້ ຣືປົງຊັ້ນເນາະ ມາບັນຊວນກຸ ສະບາຍດີກຸ. ໂອ້ ອັນນັ້ນມາທັກທາຍບໍ່? ແມ່ນ ທັກທາຍແບບອັນນັ້ນບໍ່? ແມ່ນ ສະບາຍດີ ສະບາຍດີ. ອີ່ມາເຢີ ຣືປົງແທ້ໆ ເຢີ ເນາະ ກຳລັງເນາະ ກຳລັງເອີຍ. ອໍ ທາງ ດີແຮງແລ້ວ ມາລວຍ ເອົາ ໂອເຄ ໂອເຄ ເອົາ ມີຫຍັງບໍ່ນີ້ ຊ່ອງລາວຊ່ອງເກົ່າອອກເອີຍ. ແມ່ນ ອອກເອີຍ ແມ່ນ ບໍ່ໄດ້ເຫັນຕົວເອງອີກບັດນີ້ນະ. ເນາະ ເອົາ ເອົາ ເປັນຄວາມຊົງຈຳ ເນາະ ໂອເຄ ໂອເຄ ເອົາ ເປັນທີ່ລະລຶກຄວາມຊົງຈຳ. ລູກຫຼານໄປໃສໝົດ ຄືບໍ່ເຫັນ? ບໍ່ ໄປໄຮ່ໄປນານີ້. ໂອ້ ເພິ່ນວ່າລູກຫຼານເພິ່ນໄປໄຮ່ໄປນາ. ໂອ້ ຍ່າງເອົາເວີຍ. ບໍ່ ຂີ່ລົດຈັກນີ້ ໂອ້ ກັບທີມງານ ໄປທາງນີ້. ເຈົ້າມັກເບົາຕຸກບໍ່ແຕ່ເກົ່າ? ເພິ່ນຢູ່ສະໝວຍຕອນນີ້ ຢູ່ເມືອງສະໝວຍ. ໄອ້ສີຫອມນີ້ຊະ ຢູ່ເມືອງສະໝວຍ. ໂອເຄ ໂອເຄ ເອົາ ທີມງານດຽວກັນນີ້ນະ. ອັນນັ້ນແຫຼະວ່າເອົາໃຫ້ແບບມັນອອກໃນ ໂອ້ ໂອ້ຍ ຊ່ອງເກົ່າເປັນຫຍັງນະ. ແມ່ນແຫຼະ ຊ່ອງເກົ່າຊ່ອງລາວ. ເພິ່ນວ່າເຄີຍເຫັນທີມງານ ແມ່ນເອີຍ ເພິ່ນວ່າເຄີຍ ເຄີຍເຫັນອອກທາງຊ່ອງລາວຊ່ອງເກົ່າທາງຂ່າວເນາະ. ເອົາ ເຈົ້າ ຮັກແພງ ຮັກແພງ ເຈົ້າ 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 ເນາະ. ບໍ່ນະບ່າວ ອັນບ້ານເຮົາຂຶ້ນກັບບ້ານອີ່ຫຍັງບໍ່ເດ້ ເມືອງ? ບ້ານໂອ້ຍຕະລະຕີບ ເມືອງນອງ. ໂອ້ ບ້ານຕະລະຕີບ ໂອ້ຍຕະລະຕີບ ໂອ້ຍ ໂອ້ຍຕະລະຕີບ. ໂອ້ ບ້ານໂອ້ຍຕະລະຕີບ. ຍັງໄກບໍ່ ບ້ານໃຫຍ່ທາງໃນ ຍັງໄກບໍ່ບ່າວ? ເຈົ້າຍ່າງໄປເລີຍ ແລ້ວວ່າເອົາລົດ ຂີ່ລົດເອົາກໍໄດ້. ໂອ້ ເຈົ້າ ເຈົ້າ ຢູ່ດີມີແຮງ. ໂອ້ ມີແຕ່ຄົນຫຼໍ່ໆໝົດເລີຍ. ໂອ້ ຂອບໃຈເດີສຳລັບຄ່າຍອງ ເພິ່ນວ່າ ໂອ້ ມີແຕ່ຄົນຫຼໍ່ໆ. ເຈົ້າ ເຈົ້າ ພໍດີເພິ່ນວ່າເຄີຍເຫັນທີມງານຊຸມເຮົາໄປນຳ ຜອ ສີຫອມ ໄປນຳບ່າວຕຸກ. ຕອນນີ້ບ່າວຕຸກກັບ ຜອ ສີຫອມ ຍັງຢູ່ເມືອງໃດ ເມືອງສະໝວຍ ຄືເມືອງທີ່ຄົມຢູ່ນີ້. ລ່າສຸດທີ່ຄົມຕິດຕໍ່ນີ້ ນີ້ ຜອ ສີຫອມເນາະ ລ່າສຸດທຸກຄົນ ໂທຫວ່າງຢານີ້ນະ ນີ້ 5 ນາທີທີ່ແລ້ວນີ້ ຄົມໂທນີ້ ຫວ່າງຢານີ້ນະທຸກຄົນເນາະ ມື້ກີ້ນີ້ໂທຫາ ຜອ ສີຫອມນີ້. ເອົາ ແຕ່ວ່າບໍ່ໄດ້ຕິດຕໍ່ບ່າວຕຸກເລີຍ ມີແຕ່ຕິດຕໍ່ພໍ່ໃຫຍ່ສີຫອມເນາະ. ເອົາ ເພິ່ນເຄີຍເຫັນອອກທາງໂທລະທັດ ທີມງານໄປ ທີມງານເຮົາໄປເນາະ ເພິ່ນເຫັນ. ນີ້ຈະເປັນເຮືອນຊານບ້ານແປນເພິ່ນ ມີຟືນເພິ່ນເກັບໄວ້. ໂອ້ ບົ່ງບອກໄດ້ ເຮືອນເພິ່ນເປັນຄົນທີ່ດຸໝັ່ນຂະຫຍັນເນາະ ແລ້ວກະເສົານີ້ເພິ່ນຝັງດິນໄດ໋ນີ້ເນາະ. ປົກກະຕິນີ້ເພິ່ນຈະຕັ້ງແບບຄືທາງພຸ້ນນີ້ ເພິ່ນຊິກໍ່ເອົາຈັ່ງຊີ້ເນາະ ເພິ່ນຊິຢອງ ແຕ່ວ່າເພິ່ນຊິຝັງເອົາຈັ່ງຊີ້ເລີຍເນາະ. ອັນນີ້ຄືເສົາເຮືອນຄົວເພິ່ນນີ້ ເຮືອນຄົວເພິ່ນນີ້ ອັນນີ້ເປັນເຮືອນຄົວເດ້. ໂອ້ ເພິ່ນເຊີນຊວນເຮົາຂຶ້ນກິນເຂົ້າກິນນ້ຳ. ໂອ້ ໃຈດີແທ້. ແມ່ນແຕ່ວ່າເພິ່ນບໍ່ເຄີຍເຫັນຊຸມເຮົານະ ເຄີຍແຕ່ເຫັນຢູ່ໃນຊ່ອງໂທລະທັດຊ່ອງເກົ່າ ແຕ່ວ່າເພິ່ນກໍໃຈດີເນາະ ໃຫ້ຊວນໃຫ້ເຮົາກິນເຂົ້າກິນນ້ຳ. ໂອ້ ງົວເພິ່ນບັກໃຫຍ່ຕຸ້ຍໆເລີຍ ຢູ່ອ້ອມຮອບທຳມະຊາດທີ່ງາມໆເນາະ. ເພິ່ນຢູ່ອ້ອມຮອບທຳມະຊາດນີ້ທຸກຄົນ. ເພິ່ນປູກຕົ້ນໄມ້ທີ່ກິນໝາກໄດ້ນີ້ ບໍ່ວ່າຈະເປັນໝາກມີ່ ໝາກມ່ວງ ໝາກ ໂອ້ ສຸດຍອດເລີຍ ເຮືອນເພິ່ນນີ້ ບ້ານເພິ່ນນີ້. ອັນນີ້ແຫຼະສິ່ງທີ່ຄົມມັກ ສິ່ງທີ່ທີມງານເຮົາມັກ ເວລາເຮົາໄປເຂດຊົນນະບົດ ສຳຜັດບັນຍາກາດເນາະ ແລ້ວກໍເຢັນໆ ເພິ່ນຮັກສາແຫຼ່ງທຳມະຊາດເດີ. ອໍ ນີ້ແບະແພະ ສຸດຍອດເລີຍທຸກຄົນເອີຍ. ມາເດີ ກິນເຂົ້າກິນນ້ຳເດີ. ຂອບອົກຂອບໃຈຫຼາຍໆເດີ ເຈົ້າ ຂອບອົກຂອບໃຈ. ເອົາ ບໍ່ເປັນຫຍັງ ຢ້ານວ່າເດີນທາງໄປທາງໄກ ມັນຂັບລົດມັນຍາກ. ໂດຍ ໂດຍ ຮັກແພງກັນເດີ. ເຈົ້າ ໂອ້ ນີ້ເນາະ ເນາະ ເຫຼົ້າຂາວ ເຫຼົ້າຕົ້ມເອງເດ້. ໂອ້ ເຮັດເອງ ໂອ້. ເຈົ້າ ມາລຳກັນ ມາລຳກູນ ໄກ່ເກີນ ໄກ່ໃໝ່ ອໍ ມາໄກ່ກັນລະໄຂ່ ເນາະ ໂຮມປີ ໂຮມປີ ໄປແລະດູອັນ ເອີ ກໍນະ ຢວນ ອໍ ອັດຢູ່ຢວນ ລູກ ກັບເຮົາມາກະຢວນນະ ກະຢວນ ລູກເພິ່ນມີລູກສາວສອງຄົນ ແຕ່ວ່າສ້າງຄອບຄົວເບິດ ແລະ ຜູ້ໜຶ່ງສ້າງຄອບຄົວທາງຫວຽດນາມທາງພຸ້ນເນາະ ຈະສ້າງຄອບຄົວຢູ່ຫວຽດນາມ ກໍຄືຢູ່ນຳຄົນຊົນເຜົ່າຄືກັນເດ້. ໂອ້ ນີ້ ໝູ່ບ້ານເຈົ້ານີ້ຍັງບໍ່ມີໄຟຟ້າ. ນີ້ ກອກເນາະ ກອກ ເຈົ້າເຮຍດອກໃນ ບລັອກ ຫາແຫມັນດັກ ໃນ ອັນໃນ ໃນບລັອກ ອັນໃນ ກໍມາຮຽກ ນະ ດຽວ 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 ພາສາໃໝ່ດຽວ. ພາສາເຂົາເຈົ້າດຽວ. ອໍ ພາສາເພິ່ນຊິເອີ້ນດຽວ ພາສາລາວເອີ້ນກອກ ພາສາກະໂດລະເອີ້ນບລັອກ ອັນໃນ. ໂອ້ ບລັອກ ແມ່ນ ດຽວ ດຽວ ດຽວທາງນີ້ເນາະ. ອັນນີ້ ເຈົ້າ ເປັນພາສາສີດືບບໍ່? ກາງເຈົ້າ ກາງເຈົ້າ ປາກ ກາງເຮເອີ້ນນະ. ກາງ ເນີ ກາງເນີ. ວິລສີກຣຽວເຮົາ ສີກຣຽວ. ເນີກໍແປວ່າກະໄນຫັ້ນລະ ພາສາກະໄນ. ໃນກໍບໍ່ຕອກລະ. ໂດຍ ໂດຍ ນາ ນາ ນຳກັນປີບໍ່ຕິ ກໍຫວຽດນາມຕິ. ໂອ້ ຊາເຍີຍ. ໂອ້ ຊາເຍີຍ. ໂດຍ ໂດຍ ອັນໄປດົງໄກ ຊິເນື້ອໃນນັ່ງກລອກຊະຣໍເອີຍ. ກລອກຊະຣໍຕອນໃນເຕະ. ປັດຈຸບັນນີ້ເພິ່ນຍັງຕຳເຂົ້າ ເພາະວ່າບໍ່ມີໄຟຟ້າເນາະ ແລະບໍ່ມີອັນໂຮງສີ ທຸກຄົນເອີຍ. ນີ້ແຫຼະເຂດຊົນນະບົດນີ້. ຕະບືນ ຕະບືນກລອກຕອນໃນມັນນັ່ງກລອກ ຕະບືນກລອກນັ່ງເຈີບືນໄມ້ກລອກ ທີ່ຕະບືນກລອກນັ່ງຕັງອາໄຕ ອາໄຕລອ. ໂອ້ ທຳອິດເຮົາຄິດວ່າເຂົາເຈົ້າຍັງຕຳເຂົ້າ ລືມເບິ່ງວ່າເພິ່ນມີໂຮງສີ. ຊື່ຕົວນີ້ຈະເປັນຈັກ ໃສ່ກະຊວນ ໃສ່ແອັດຊັງໄດ້ ບໍ່ໄດ້ໃຊ້ໄຟຟ້າ ໃຊ້ນ້ຳມັນ. ແມ່ນ ມັນພັດທະນາເດ້ ໂລກຄູ່ມື້ນີ້ມັນພັດທະນາເລັວ ເຂົາກໍຈະມີຈັກທີ່ໃສ່ນ້ຳມັນໄດ້ ແລ້ວເພິ່ນຊິສາມາດສາກ ຫຼືວ່າສີເຂົ້າໄດ້. ແມ່ນໆ ນີ້ ເອົາ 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 ຊາວບ້ານເພິ່ນກໍບໍ່ໄດ້ຕຳເຂົ້າ ແຕ່ວ່າຖ້າວ່າຕຳມັນຕົ້ນ ຕຳອັນອື່ນບໍ ສາລີບໍ ບົດບໍ ເພິ່ນກໍຊິໃສ່ຕົວນີ້ຢູ່. ເອົາ ນີ້ແຫຼະວິຖີຊີວິດໃນໝູ່ບ້ານເພິ່ນເນາະ ບ້ານຕະລາຕີບໄດ໋. ຄຸຍນີ້ເປັນໄດ໋ພາສາເຂົາ. ຊວນ ບັນຊວນ ບັນຊວນແປວ່າສະບາຍດີ ເກເນີ ອອຣມອເນີ. ເອົາ ບັດແລ້ວພົບກັນ ເພິ່ນວ່າ ອອຣມອ ບັດແລ້ວເຈີກັນ ພົບກັນໃໝ່. ມາບ້ານເພິ່ນນີ້ໃຈດີ ໃຈດີ ປາກເວົ້າມ່ວນໄດ໋ເນາະ. ໂອ້ ປະທັບໃຈຫຼາຍບ້ານເພິ່ນ ເຖິງແມ່ນວ່າເຮົາບໍ່ໄດ້ເຫັນໜ້າເຫັນຕາກັນ ຫາກະເຫັນຄັ້ງແລກ ແຕ່ເພິ່ນຊວນກິນເຂົ້າກິນນ້ຳເນາະ ຂຶ້ນໄປຫຼິ້ນຢູ່ເຮືອນ. ປາໂທ້ ເພິ່ນມາແຕ່ທາງໄຮ່ ເພິ່ນ ມາໂຈແຕ່ຈະສະໄຣ ອໍ ຕາລສະໄຣ ອໍ ຕາລສະໄຣ ມາແຕ່ທາງໄຮ່. ເຊນະເອີຍ ແຕ່ໂຈແຕ່ຕະສະໄຣນະ ຖາມວ່າມາແຕ່ທາງໄຮ່ນີ້ຈັກຄົນລະວະ? ຫຼາຍຄົນເນາະ ແຕ່ວ່າຜູ້ອື່ນເຂົາກໍໄປທາງໄຮ່ຜູ້ອື່ນ ພໍ່ເຖົ້າກໍໄປທາງໄຮ່ຂອງພໍ່ເຖົ້າ. ຈູຈາໂດຍ ຈູຈາໂດຍ ຈາເປລ ຈາເຕືອເດ້ ຕະຣຶບ ຕະຣຶບ ເປລເຕືອ ຈາເຕືອ ຈາເປລ ຈາເປລຕະຣຶບ. ອໍ ເພິ່ນຍັງບໍ່ທັນໄດ້ກິນເຂົ້າເຊົ້າເດ້ທຸກຄົນ. ອໍ ຍັງບໍ່ທັນໄດ້ກິນເຂົ້າເຊົ້າ. ດຽວນີ້ກະຈັກໂມງລະ? ເບິ່ງໂມງກ່ອນ 11 ໂມງແລ້ວເດ້. ໂອ້ 11 ໂມງ 11 ໂມງ 00 ເພິ່ນຍັງບໍ່ທັນໄດ້ກິນເຂົ້າເຊົ້າ. ອັນນີ້ກໍຈາຊົມ ອັນນີ້ຄື ເຈົ້າ ພາສາຫຍັງດອກນີ້? ຈາຊົມ ກັນໃນ ກັນໃນເຈົ້ານີ້ ເບື່ອຍ ເບື່ອຍ. ໂອ້ ເບື່ອຍນີ້ຄືສົ້ມໂອ ສົ້ມໂອ ເບື່ອຍ ງາມ ອາເຍາະນີ້ ງາມ ງາມ ແປວ່າ ພາສາກະໂດ ງາມແກແປວ່າຫວານ ອາເຍາະແປວ່າສົ້ມ. ພາສາກະໂດເອີ້ນວ່າປຽຍ ປຽຍເນາະ ປຽຍ. ພາສາເຂົາເຈົ້າເອີ້ນວ່າເບື່ອຍ ເບື່ອຍ. ພາສາລາວເອີ້ນວ່າສົ້ມໂອ. ເອົາ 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 ໂຈບັນ ໂຈບັນໂວ້ຍ ໂຈບັນແປວ່າເມື່ອປອດໄພ ຫຼືວ່າໂຊກດີນັ້ນເອງ. ອ້າວ ນີ້ສຸດຍອດໝູ່ບ້ານເພິ່ນ. ເອົາ ກາບຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມ ທາງທີມງານເຮົາໄດ້ມາຫຼິ້ນມາທ່ຽວ ມາແຕ່ເມືອງສະໝວຍ ແຂວງສາລະວັນເນາະ. ມື້ເຊົ້ານີ້ທີມງານເຮົາເດີນທາງຕັ້ງແຕ່ 8 ໂມງ ອອກຈາກບ້ານຄົມຊົນເຜົ່າກະໂດ ຂ້າມນ້ຳເຊ ນ້ຳເຊໂປນ ແຕ່ນ້ຳເຊໂປນກໍຕ້ອງໄດ້ຜ່ານບ້ານເຊອີກ ຂ້າມນ້ຳເຊໂປນຢູ່ບ້ານເຊ ແລ້ວກະເດີນທາງ ເຮົາເຫັນໃນຄລິບຫັ້ນແຫຼະ ແສນຍາກລຳບາກ ມີພູຜາປ່າໄມ້ຕ້ອງໄດ້ຂ້າມໄດ້ໄປເນາະ. ພໍດີເຮົາມາຮອດ ບ່ອນນີ້ຈະເປັນບ່ອນຊົນນະບົດເມືອງນອງ ແຂວງສະຫວັນນະເຂດ ບ້ານຕາລາຕີບ ທຸກຄົນ. ອ້ອມຮອບໃນບ້ານແຫ່ງນີ້ ເຮົາຈະໄດ້ເຫັນພູຜາປ່າໄມ້ງາມໆແບບນີ້ເລີຍເນາະ ແລະກະຄົນໃນບ້ານນີ້ເຂົາເຈົ້າບໍ່ໄດ້ຂີ້ຄຸຍ ເຖິງແມ່ນວ່າເຂົາເຈົ້າບໍ່ເຫັນເຮົາຈັກເທື່ອ ຫາກະເຫັນຄັ້ງແລກ ເຄີຍເຫັນໃນຊ່ອງ ຜອ ສີຫອມ ເຄີຍເຫັນໃນຊ່ອງເກົ່າໂທລະທັດພຸ້ນແຫຼະ ທີ່ພວກເຮົາເຄີຍໄປນຳ ຜອ ສີຫອມ ແຕ່ພວກເພິ່ນກໍເຫັນຕົວຈິງ ເພິ່ນກໍຕ້ອນຮັບເປັນຢ່າງດີ ໃຫ້ຂຶ້ນ ກິນເຂົ້າກິນນ້ຳພຸ້ນແຫຼະ ຕ້ອນຮັບການປາກການເວົ້າການລົມເປັນຢ່າງດີເດ້. ແລະກະອາຊີບໃນບ້ານເພິ່ນກະເຮັດໄຮ່ເນາະ ນາໜ້າຈະບໍ່ມີ ອັນນີ້ຄົມປະມານເອົາ ແລະກະເຈົ້າເຮັດສວນມັນຕົ້ນເນາະ ເປັນຫຼັກນະ ສົ່ງຂາຍອອກໃຫ້ຫວຽດນາມເນາະ ແລະກະອ້ອມຮອບໃນບ້ານເພິ່ນກະມີສັດລ້ຽງ ມີງົວ ມີແບ້ ມີໄກ່ ມີນ້ອງໝາ ຂ້າມມາທາງພີ້ກໍຈະເຂົ້າໄປຫວຽດນາມແລ້ວ. ເອົ້າ ສຳລັບຄລິບນີ້ກະບໍ່ມີອີ່ຫຍັງ ຝາກຕ້ອນໃຫ້ທຸກຄົນ ຄືທຳມະຊາດງາມໆທີ່ໄດ້ອວດໃຫ້ທຸກຄົນໄດ້ຮັບຊົມເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ທຸກຄົນລ່ຳ ທຸກຄົນລວຍເນາະ. ຖ້າທຸກຄົນກຳລັງເດີນທາງ ເຫັນຄລິບນີ້ ຂໍໃຫ້ເດີນທາງປອດໄພເນາະ ໄປຮອດຈອດເຖິງ. ເອົ້າ ທີມງານຂອງເຮົາກໍຍັງຊິເດີນທາງຕໍ່ໄປເນາະ ວ່າຊິໄປບ້ານຂ້າງໜ້າຈະເປັນບ້ານອີ່ຫຍັງກໍແລ້ວແຕ່ ໃຫ້ທຸກຄົນຮັບຊົມເນາະ. ຝາກຕິດຕາມຊ່ອງຊຸມເຮົາເລີຍເນາະ ໃນວິດີໂອຖັດໄປ ຫຼືວ່າປະມານນັ້ນທຸກຄົນ. ເອົ້າ ໂຊກດີທຸກຄົນ.